ບບນີ້ເພິ່ນບອກໃຫ້ໃສ່. ມັນຢູ່ເທິງ ມັນຢູ່ເທິງ. ໄດ້ໜູສອງໂຕ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ພວກເຮົາກໍຂຶ້ນມາຢູ່ເທິງໄຮ່ຄືເກົ່າ. FC ບາງຄົນກໍອາດຈະເບື່ອການຖ່າຍທຳທີ່ເກົ່າທີ່ເດີມ, ແຕ່ພວກເຮົາກໍໄປທາງອື່ນບໍ່ໄດ້ ເພາະວ່າເຮົາເກັບກ່ຽວເຂົ້າໄຮ່ຍັງບໍ່ທັນແລ້ວ, ກໍຕ້ອງເຂົ້າໄຮ່ທຸກວັນເນາະ ຈົນກວ່າເຮົາເກັບກ່ຽວສຳເລັດ ຈຶ່ງຄ່ອຍໄປເຮັດວຽກທາງອື່ນ, ປ່ຽນບັນຍາກາດທາງອື່ນ. ຈະໃດກະມີແຕ່ທຸກຄົນຕິດຕາມເບິ່ງໄປກ່ອນໃນຄລິບນີ້ເນາະ. Mama, aku la ni wele ka to bara nyu. ນ້ອງແຍງເປັນຜູ້ແບກເຂົ້າ, ສ່ວນນ້ອງຍຸບນີ້ເປັນຜູ້ຢຽບເຂົ້າຢູ່ນີ້ ເພາະວ່າເຫຼັກກ່ຽວບໍ່ພໍ. ເຫຼືອນັ້ນນີ້ແມ່ນລົງໄປກ່ຽວເຂົ້າ. ກ່ອນຊິລົງໄປກ່ຽວເຂົ້ານີ້ ເຮົາຕ້ອງໃສ່ສົບມື. ໃສ່ສົບມືນີ້ຊິລອງໃສ່ເບິ່ງນີ້ ເພາະວ່າຄັ້ງກ່ອນນີ້ເຮົາໃສ່ບໍ່ຖືກ. FC ບາງຄົນເພິ່ນຄອມເມັນມາເນາະ ແບບນີ້ເພິ່ນບອກໃຫ້ໃສ່ເບື້ອງທີ່ມັນຈັບໃສ່ອີ່ຫຍັງກະໄດ້ດີ. ເຮົາໃສ່ທາງຝ່າມືເນາະ ໂຕນີ້ນີ້ໃສ່ເບື້ອງຫຼັງມື. ປົກກະຕິນີ້ຂ້ອຍໃສ່ໂຕນີ້ເບື້ອງຝ່າມືເນາະ ໂຕນີ້ ແຕ່ວ່າວັນນີ້ນີ້ເຮົາປີ້ນຕາມທີ່ FC ເພິ່ນບອກເນາະ. ແຕ່ກະເຮົາຄິດໄປຄິດມາ ກະເບື້ອງນີ້ມັນຈັບອີ່ຫຍັງກະໄດ້ດີເດ້ ເພາະວ່າມັນບໍ່ມື່ນປານໃດເນາະ ແບບນີ້. ເຂົ້າແນວພັນທີ່ມັນສຸກແລ້ວນີ້ ເຮົາກ່ຽວສາມມື້ ເພາະວ່າເຮົາບໍ່ໄດ້ເອົາເຂົ້າມາ ປະໄວ້ມື້ອື່ນເຮົາມາກ່ຽວໃຫ້ສຳເລັດເລີຍ. ຄັນວັນນີ້ເຮົາໄດ້ເອົາເຂົ້າມາກິນຢູ່ນີ້ນີ້ ເຮົາກ່ຽວແລ້ວເລີຍ ແຕ່ວ່າເຮົາບໍ່ໄດ້ເອົາເຂົ້າມາ ກະກ່ຽວໜ້ອຍໜຶ່ງເນາະ ຈົ່ງໄວ້ມື້ອື່ນອີກ. ເຂົ້າເຈົ້ານີ້ໜ້າຈະແມ່ນ 2 ອາທິດມັນຈຶ່ງສຸກ. ສ່ວນອີກແນວພັນທີ່ເບື້ອງທ່ຽງຫັ້ນນີ້ແມ່ນ ໜ້າຈະແມ່ນອາທິດໜ້າສຸກພໍດີເນາະ ເຮົາເກັບກ່ຽວ ກະພໍດີມື້ອື່ນເຮົາກ່ຽວແລ້ວ ເຮົາກະພັກຜ່ອນ ກ່ຽວຕໍ່ອາທິດໜ້າອີກ. ຮອດນີ້ແຫຼະ ເຮົາກ່ຽວ ພໍດີຮອດ 9 ໂມງ ເຮົາກ່ຽວຕັ້ງແຕ່ 8 ໂມງ ບາງທີຊົ່ວໂມງໜຶ່ງເຮົາກ່ຽວເຂົ້າ ເຮົາກ່ຽວຊື່ແຕ່ເທິງຮອດນີ້ ສ່ວນທີ່ເຫຼືອນີ້ປະໄວ້ມື້ອື່ນອີກ ມີແຕ່ເຮົາຊິເກັບເຂົ້າແລ້ວກະມາຢຽບເລີຍ. ຈົບບໍລິບູນ. ກ່ອນເຮົາຊິຢຽບເຂົ້ານີ້ ເຮົາຕ້ອງຕີອອກດິນທີ່ມັນຕິດໃນເກີບ. ມັນຢູ່ເທິງ ມັນຢູ່ເທິງ. ມັນຢູ່ເທິງ. ເລັດໜຶ່ງແຕ່ນີ້ ກິເດລເລີຍເຕີງໍງໍ. ມັນເຕະກິໂລ. ອັນນີ້ໜູ ໜູທີ່ນ້ອງຊາຍໄປໃສ່ກັບດັກ ໄດ້ໜູສອງໂຕ ກັບດັກ 10 ປາຍກວ່າລັງເນາະ ໃນກະທົງອັນນີ້ ເພິ່ນໄດ້ໜູສອງໂຕເນາະ. ມື້ວານນີ້ເພິ່ນໄປໃສ່ ມາຢາມມື້ນີ້ໄດ້ສອງໂຕ ພໍດີມີອາຫານຕອນແລງ. ຂົ້າທີ່ເຮົາຜັດແລ້ວສຳລັບວັນນີ້ນີ້ແມ່ນ 5 ຄຸປາຍ 5 ຄຸປາຍ ແຕ່ວ່າເຮົາຍັດໃສ່ກະສອບນີ້ໄດ້ແຕ່ສາມກະສອບເທົ່ານັ້ນ. ແຕ່ເຮົາຊິພາກັນກັບ ມື້ອື່ນຈຶ່ງມາກ່ຽວໃຫ້ມັນແລ້ວເລີຍ. ເຂົ້າສາມກະສອບ ໃຫ້ແຕ່ນ້ອງຊາຍສາມຄົນເຂົາເຈະເນາະ ສ່ວນໃນພວກເຮົາຫ້າຄົນບໍ່ໄດ້ເຈະຫຍັງເລີຍເນາະ. ສີ່ຄົນນະ. ສຳລັບອາຫານຕອນແລງວັນນີ້ນີ້ແມ່ນຂ້ອຍເປັນຜູ້ເຮັດ. ໃສ່ຂ່າກັບຫົວສີໄຄໄປກ່ອນ ເມື່ອນ້ຳຟົດຈຶ່ງຄ່ອຍໃສ່ຊີ້ນ. ຊີ້ນທີ່ເຮົາຕົ້ມກໍໜ້າຈະສຸກແລ້ວ. ຕອນນີ້ກໍເວລາ 6 ໂມງ ອາກາດໃກ້ຊິມືດແລ້ວ. ສ່ວນນ້ອງເອື້ອຍນີ້ແມ່ນເຮັດແກງຜັກ ແກງຜັກກາດ ແລ້ວກໍໃສ່ຊີ້ນໄກ່ ຊີ້ນໄກ່ເຮົາຕາກແຫ້ງ. ເກືອແປ້ງນົວນີ້ແມ່ນພໍດີແລ້ວ ມີແຕ່ເຮົາຈະໃສ່ເຄື່ອງປຸງແນວອື່ນ. ອັນນີ້ແມ່ນຂ່າທີ່ເຮົາຕຳ ເຂົ້າຂົ້ວ ເຜັດ ເຮົາຈະໃສ່ພ້ອມກັນເລີຍຊະ. ຫອມກຸຍເລີຍລະ ບາດນີ້ເມື່ອເຮົາໃສ່ຫອມ. ກົງໄວ້ມັນເຢັນເນາະ. ຜັກເຮົາກັບ. ສຳລັບພາເຂົ້າຕອນແລງກໍສຳເລັດເນາະ ເຮົາຈັດກໍໄດ້ແຕ່ສອງເມນູນີ້ແຫຼະ ກ້ອຍກັບຕົ້ມເນາະ ຕົ້ມໄກ່ໃສ່ຜັກກາດ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພານຳກັນ ເນາະ. ສ່ວນຊາວລານີ້ເພິ່ນເຈັບທ້ອງ ແຕ່ວ່າເຮົາໄດ້ຈົ່ງໄວ້ເລື່ອງອາຫານການກິນ. ເອົາ ມາ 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 ມາກິນເຂົ້າແລງນຳກັນ. ກິນ. ຕອນນີ້ກໍເວລາ 7 ໂມງ 7 ໂມງແລງ ຝົນກໍຕົກ. ຝົນຕົກໜັກ. ກະດັງຄັງ ຢາວ ນີ້ເອົາເຄື່ອງຂາດໄປເລີຍ. ອາໂວ ອັນນີ້ຈຸຕະດາບ ຈຸຕອງດາບ. ມັນກວດມາເດືອນ 11 ນີ້ຕັກມັນຫຼາຍຢູ່. ໂອ້ຍ ແຕ່ບັດນີ້ເບີດກວ່າຊາ ລົງໄປເປັນ ເອົາໃນ ເປັນປະປະມັນໃຫຍ່ຂອງ ອາການນຳກະກ້ອນຕາມກາງ. ເລີຍມາຈ້າງລະ. ເອົາລູກຂອງເຮົາ ເກືອກັບນົວເຮົາກໍໃສ່ໄປແລ້ວ ໃສ່ ບາງມື້ຝຣັ່ງ ເລັກນ້ອຍ. ສຳລັບອາຫານຕອນແລງວັນນີ້ກໍຜົນງານຂອງນ້ອງຊາຍຜູ້ນີ້. ມື້ອື່ນເພິ່ນກໍກັບໄປອີກ ກັບໄປບ່ອນທີ່ເພິ່ນປະຈຳການຫັ້ນແຫຼະ.